ຂ່າວດ່ວນ, ເຈົ້າໜ້າທີ່ຂອງລາວດັບໄປອີກໜຶ່ງລາຍ ໃນຂະນະທີ່ບຸກຈັບເປົ້າໝາຍຢູ່ກາງເມືອງວຽງຈັນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມາເວົ້າເຖິງເຫດການປະທະກັນດ້ວຍອາວຸດທີ່ວ່າເກີດຂຶ້ນໃນເມື່ອວັນທີ 11 ພະຈິກ 2025 ເວລາປະມານ 15 ໂມງ 30 ນາທີ ຢູ່ທີ່ເຂດບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງວ່າຕໍ່ກັບເຫດການນີ້ກໍໄດ້ສ້າງຄວາມເສົ້າສະຫຼົດໃຈຢ່າງຍິ່ງ ທີ່ວ່າເຈົ້າໜ້າທີ່ປ້ອງກັນຄວາມສະຫງົບ ປກສ ທ່ານໜຶ່ງ ໄດ້ເສຍຊີວິດໃນຂະນະປະຕິບັດໜ້າທີ່ທີ່ເຂົ້າແກ້ໄຂເປົ້າໝາຍ. ເຊິ່ງວ່າກ່ອນອື່ນເນາະ ພວກເຮົາກໍຕ້ອງຂໍສະແດງຄວາມເສຍໃຈຢ່າງສຸດຊຶ້ງຕໍ່ກັບຄອບຄົວຂອງຜູ້ເສຍສະຫຼະໃນຄັ້ງນີ້. ເຊິ່ງຕໍ່ກັບເຫດການນີ້ກໍຖືວ່າເປັນການຢ້ຳເຕືອນເຖິງຄວາມສ່ຽງສູງ ທີ່ວ່າເຈົ້າໜ້າທີ່ທຸກທ່ານຈະຕ້ອງປະເຊີນກັບການປົກປ້ອງຄວາມສະຫງົບສຸກຂອງສັງຄົມລາວ. ແລະ ຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈໂທລະໂຄ່ງ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ມີການລາຍງານຂ່າວອອກມາວ່າມີເຈົ້າໜ້າທີ່ຂອງລາວເສຍຊີວິດໜຶ່ງຄົນ ໃນຂະນະທີ່ປະຕິບັດໜ້າທີ່ບຸກຈັບກຸມເປົ້າໝາຍເນາະ. ແລະ ຕໍ່ກັບເຫດການນີ້ທ່ານຜູ້ຊົມ ກໍຖືວ່າເປັນການໃຊ້ອາວຸດ ແລ້ວກໍຕໍ່ສູ້ກັບເຈົ້າໜ້າທີ່ ມັນກໍສະທ້ອນໃຫ້ເຫັນເຖິງການປ່ຽນແປງເນາະ, ການປ່ຽນແປງຂອງຮູບແບບອາຊະຍາກຳໃນປັດຈຸບັນ. ອັນໜຶ່ງເລີຍກໍຄືວ່າໂຈນທຸກມື້ນີ້ມີຄວາມກ້າຫານ ແລ້ວກໍການພ້ອມໃຊ້ຄວາມຮຸນແຮງ, ເຊິ່ງວ່າອາຊະຍາກຳໃນປັດຈຸບັນນີ້ມັກຈະມີຄວາມພ້ອມໃນການທີ່ຈະໃຊ້ຄວາມຮຸນແຮງຫຼາຍຂຶ້ນກວ່າເກົ່າ ເມື່ອຖືກຈັບກຸມ ຫຼືວ່າຖືກກົດດັນ. ເຊິ່ງວ່າພວກເຂົາກໍບໍ່ໄດ້ຢ້ານກົວເນາະ ທີ່ຈະປະເຊີນກັບເຈົ້າໜ້າທີ່, ໂດຍສະເພາະກໍແມ່ນກໍລະນີທີ່ກ່ຽວຂ້ອງກັບຢາເສບຕິດ ຫຼືວ່າຄະດີໃຫຍ່. ຢ່າງເຊັ່ນໃນຊ່ວງທີ່ຜ່ານມາ ກໍຄືເຮົາເຫັນນັ້ນແຫຼະເນາະທ່ານຜູ້ຊົມ, ຖ້າວ່າມີການລັກລອບຂົນສົ່ງຢາເສບຕິດ ກໍມັກຈະມີອາວຸດສົງຄາມເນາະ ທີ່ຕິດໂຕໄປ ແລ້ວກໍພ້ອມປະທະກັບເຈົ້າໜ້າທີ່ໄດ້ທຸກເມື່ອ, ເຮັດໃຫ້ເຈົ້າໜ້າທີ່ຕ້ອງປະເຊີນກັບຄວາມສ່ຽງໃນທຸກມື້ເນາະ. ແລະ ອັນຕໍ່ມາກໍຄືວ່າໂຈນທຸກມື້ນີ້ເຂົ້າເຖິງອາວຸດສົງຄາມໄດ້ງ່າຍ. ຕາມທີ່ມີການລາຍງານຂ່າວວ່າຄົນຮ້າຍໃຊ້ອາວຸດໃນການປະທະກັນນີ້ນະເນາະ, ມັນກໍຊີ້ໃຫ້ເຫັນເຖິງການລັກລອບນຳເຂົ້າ ຫຼືວ່າການເຂົ້າເຖິງອາວຸດຜິດກົດໝາຍທີ່ເພີ່ມຂຶ້ນ, ເຊິ່ງວ່າມັນກໍເປັນໄພຄຸກຄາມໂດຍກົງຕໍ່ຄວາມປອດໄພສາທາລະນະ ແລະກໍເຈົ້າໜ້າທີ່. ແລະ ເປົ້າໝາຍທີ່ເຈົ້າໜ້າທີ່ເຂົ້າແກ້ໄຂມັກຈະເປັນກຸ່ມຄົນທີ່ມີຄວາມສ່ຽງ ແລະ ອັນຕະລາຍ. ເຊິ່ງວ່າຂ້າພະເຈົ້າກໍຢາກໃຫ້ເຈົ້າໜ້າທີ່ທຸກພາກສ່ວນເນາະ ຈົ່ງມີການກຽມພ້ອມ ແລະ ຍຸດທະວິທີໃຫ້ຮອບຄອບຂຶ້ນກວ່າເກົ່າໃນການເຂົ້າໄປປະຕິບັດໜ້າທີ່ ເພື່ອໃຫ້ທຸກທ່ານເນາະມີຄວາມປອດໄພ. ເຊິ່ງວ່າຄວາມສ່ຽງຂອງເຈົ້າໜ້າທີ່ ປກສ ນີ້ນະເນາະທ່ານຜູ້ຊົມ, ເຮົາກໍຕ້ອງຍອມຮັບເລີຍວ່າແມ່ນມີຢູ່ຕະຫຼອດເວລາ. ເຊິ່ງວ່າການສູນເສຍໃນຄັ້ງນີ້ກໍໄດ້ຕອກຢ້ຳເຖິງຄວາມຈຳເປັນໃນການປັບປຸງມາດຕະຖານການປ້ອງກັນໃຫ້ດີຂຶ້ນກວ່າເກົ່າ. ອັນທີໜຶ່ງເນາະ ໜ້າຈະມີການຝຶກອົບຮົມ ແລະ ຍຸດທະວິທີ. ຕ້ອງມີການຝຶກອົບຮົມທີ່ເນັ້ນໜັກໃສ່ການປະເມີນສະຖານະການກ່ອນເຂົ້າປະຕິບັດໜ້າທີ່ທີ່ມີຄວາມສ່ຽງ ແລະ ອີກຢ່າງການໃຊ້ຍຸດທະວິທີເຂົ້າຈັບກຸມແບບປອດໄພ ແລະ ການຈັດຕັ້ງທີມງານທີ່ພຽງພໍ. ແລະ ອັນທີສອງ ໜ້າຈະເປັນເລື່ອງຂອງອາວຸດປ້ອງກັນ. ການສະໜອງອາວຸດປ້ອງກັນທີ່ທັນສະໄໝ ແລະ ກໍມີຄຸນນະພາບສູງ ເຊັ່ນ ເສື້ອກັນກະສຸນ ຫຼືວ່າໝວກກັນກະສຸນ ແລະ ອຸປະກອນສື່ສານທີ່ດີ, ຖືວ່າເປັນສິ່ງທີ່ຈຳເປັນອັນດັບຕົ້ນໆ ເພື່ອປົກປ້ອງຊີວິດຂອງຜູ້ປະຕິບັດໜ້າທີ່, ໂດຍສະເພາະກໍແມ່ນເຈົ້າໜ້າທີ່ນີ້ແຫຼະເນາະ. ແລະ ຕໍ່ມາກໍຈະເປັນສະຫວັດດີການ ແລະ ກຳລັງໃຈ. ເຊິ່ງວ່າການສູນເສຍໃນຄັ້ງນີ້ ມັນກໍໄດ້ສ້າງຄວາມເຈັບປວດອັນໃຫຍ່ຫຼວງໃຫ້ແກ່ຄອບຄົວ. ເຊິ່ງວ່າການເອົາໃຈໃສ່ຕໍ່ສະຫວັດດີການ, ການປະກັນໄພ ແລະ ການຊ່ວຍເຫຼືອຄອບຄົວຂອງຜູ້ເສຍສະຫຼະໃນໜ້າທີ່ ຖືວ່າຄວນເປັນນະໂຍບາຍທີ່ເຂັ້ມແຂງເນາະ ເພື່ອເປັນກຳລັງໃຈໃຫ້ແກ່ຜູ້ປະຕິບັດໜ້າທີ່ທຸກທ່ານ. ຢ່າງເຊັ່ນ ໃນຊ່ວງທີ່ຜ່ານມາທ່ານຜູ້ຊົມ ທີ່ວ່າມີການປະທະກັນຢູ່ກາງເມືອງວຽງຈັນເນາະ ຢູ່ທີ່ບ້ານສີວິໄລ, ເຊິ່ງວ່າຕໍ່ກັບເຫດການນີ້ກໍມີເຈົ້າໜ້າທີ່ລາວເສຍຊີວິດໜຶ່ງຄົນ ແລະ ຕໍ່ກັບການເສຍຊີວິດນັ້ນເນາະ ກໍມີເຈົ້າໜ້າທີ່ທີ່ກ່ຽວຂ້ອງເຂົ້າໄປມອບເງິນອຸດໜູນ ເປັນເງິນຈຳນວນ 70-80 ລ້ານພຸ້ນແຫຼະທ່ານຜູ້ຊົມເນາະ. ອັນນີ້ກໍຖືວ່າເຈົ້າໜ້າທີ່ເພິ່ນກໍບໍ່ໄດ້ປະຖິ້ມ, ເຂົາເຈົ້າກໍໃຫ້ຄວາມສຳຄັນຕໍ່ກັບເຈົ້າໜ້າທີ່ທີ່ເສຍສະຫຼະໃນການປະຕິບັດໜ້າທີ່, ເສຍສະຫຼະເພື່ອປະເທດຊາດເນາະທ່ານຜູ້ຊົມ. ອັນນີ້ເຂົາເຈົ້າກໍຈາລຶກບຸນຄຸນອັນດີງາມເອົາໄວ້. ເຊິ່ງພະນັກງານ ປກສ ຜູ້ເສຍຊີວິດໃນຄັ້ງນີ້ກໍໄດ້ເຮັດໜ້າທີ່ຂອງຕົນຢ່າງສົມບູນ. ເຊິ່ງວ່າການສູນເສຍຂອງທ່ານເນາະ ກໍໄດ້ເຕືອນໃຫ້ສັງຄົມທັງໝົດໃຫ້ເຫັນເຖິງຄຸນງາມຄວາມດີ ແລະ ຄວາມເສຍສະຫຼະອັນໃຫຍ່ຫຼວງ, ດັ່ງຄຳເວົ້າຂອງຄອບຄົວທີ່ວ່າ ຈາກກັນໄປແບບບໍ່ບອກລາ ທ່ານຜູ້ຊົມ. ອັນນີ້ຖືວ່າເປັນຄວາມເຈັບປວດທີ່ຍາກຈະອະທິບາຍ. ຈັ່ງໃດກໍພວກເຮົາກໍຕ້ອງຂໍອວຍພອນໃຫ້ດວງວິນຍານຂອງຜູ້ເສຍສະຫຼະຈົ່ງໄປສູ່ພົບພູມທີ່ດີ. ເຊິ່ງວ່າທາງລາຍການເຮົາກໍຈະຕິດຕາມຂ່າວນີ້ຢ່າງໃກ້ຊິດ. ເຮົາກໍຖ້າການລາຍງານຂ່າວຈາກເຈົ້າໜ້າທີ່ທີ່ກ່ຽວຂ້ອງເນາະ, ຖ້າວ່າມີຫຍັງຄືບໜ້າ ຂ້າພະເຈົ້າກໍຈະເກັບມາຝາກທ່ານຜູ້ຊົມຕື່ມ ແລະ ກໍຂໍໃຫ້ເຈົ້າໜ້າທີ່ທຸກຄົນທີ່ວ່າປະຕິບັດໜ້າທີ່ຈົ່ງມີຄວາມລະມັດລະວັງ, ເພາະວ່າໂຈນ ຫຼືວ່າກຸ່ມອາຊະຍາກຳທຸກມື້ນີ້ ມັນອັນຕະລາຍຂຶ້ນກວ່າເກົ່າເນາະ, ອັນຕະລາຍຂຶ້ນກວ່າເມື່ອກ່ອນຫຼາຍ, ເພາະວ່າໂຈນທຸກມື້ນີ້ມີອາວຸດຄົບມື, ອາວຸດສົງຄາມນີ້ນະ ແລະ ກໍພ້ອມທີ່ຈະປະທະກັບເຈົ້າໜ້າທີ່ໄດ້ທຸກເມື່ອ. ຈັ່ງໃດກໍຕ້ອງມີຄວາມລະມັດລະວັງຕື່ມເນາະ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ. ອັນນີ້ກໍຖືວ່າເປັນຂ່າວໄທທີ່ວ່າສະແດງໃຫ້ເຫັນເຖິງປະສິດທິພາບ ແລະ ກໍຄວາມເຂັ້ມແຂງຂອງການບັງຄັບໃຊ້ກົດໝາຍຂອງທາງການໄທໃນການປາບປາມອາຊະຍາກຳຂ້າມຊາດ. ເຊິ່ງອີງຕາມການລາຍງານຂ່າວຂອງສຳນັກຂ່າວໄທ PBS News ໃນວັນທີ 12 ພະຈິກ 2025, ທາງການໄທໄດ້ດຳເນີນການກຽມສົ່ງຕົວທ່ານ ເຊິນ ຈື້ຈຽງ ສັນຊາດຈີນ ຂີດກຳປູເຈຍ ຜູ້ທີ່ຖືກສັງຄົມຕັ້ງສາຍາວ່າເຈົ້າພໍ່ສະແກມເມີ ຊະເວ ກົກໂກ ກັບໄປດຳເນີນຄະດີທີ່ ສປ ຈີນ ໃນຖານະຜູ້ຮ້າຍຂ້າມຊາດ. ເຊິ່ງວ່າທ່ານ ເຊິນ ຈື້ຈຽງ ເນາະ, ເຊິນ ຈື້ຈຽງ ຖືກດຳເນີນຄະດີໃນຂໍ້ຫາເປີດຄາສິໂນທີ່ບໍ່ຖືກຕ້ອງຕາມກົດໝາຍຈີນ ແລະ ເປັນຜູ້ຢູ່ເບື້ອງຫຼັງເວັບພະນັນອອນລາຍໃຫຍ່ ເຊິ່ງມີຖານທີ່ໝັ້ນຢູ່ໃນເຂດເສດຖະກິດພິເສດສຸຍໂກກູ ຫຼື ຊະເວກົກໂກ ເນາະ, ຊະເວກົກໂກ ໃນປະເທດມຽນມາ. ເຊິ່ງວ່າຄວາມສຳເລັດໃນຄັ້ງນີ້ເກີດຂຶ້ນໄດ້ດ້ວຍຄວາມສາມາດອັນຍອດຢ້ຽມຂອງເຈົ້າໜ້າທີ່ໄທ, ເຊິ່ງວ່າໜ່ວຍງານທີ່ສຳຄັນກໍໄດ້ຮັບພາລະກິດຫຼັກໃນການເຄື່ອນຍ້າຍຜູ້ຕ້ອງຫາ ຄື ຊຸດປະຕິບັດການພິເສດຫະນຸມານ ສັງກັດກອງບັງຄັບການປາບປາມ. ໜ່ວຍງານນີ້ສະແດງໃຫ້ເຫັນເຖິງຄວາມເປັນມືອາຊີບ ແລະ ຄວາມລະມັດລະວັງໃນການປະຕິບັດການທີ່ສຳຄັນ ແລະ ກໍມີຄວາມສ່ຽງສູງ. ເຊິ່ງວ່າການສົ່ງຕົວຜູ້ຮ້າຍຂ້າມຊາດລະດັບນີ້ ຮຽກຮ້ອງໃຫ້ມີການປະສານງານທີ່ແໜ້ນແຟ້ນລະຫວ່າງສານກົມລາຊະທັນ, ກົມຕຳຫຼວດ ແລະ ກໍກະຊວງປ້ອງກັນປະເທດຂອງໄທ, ລວມໄປເຖິງການຮ່ວມມືກັບທາງການຈີນ. ເຊິ່ງວ່າການປະຕິບັດງານທີ່ວ່ອງໄວ ແລະ ເປັນລະບົບຂອງເຈົ້າໜ້າທີ່ໄທ ແມ່ນເປັນທີ່ໜ້າຊື່ນຊົມຢ່າງຍິ່ງ. ແລະ ໃນມື້ນີ້ເອງ, ຊຸດປະຕິບັດການພິເສດຫະນຸມານໄດ້ຮັບຜິດຊອບນຳຕົວທ່ານ ເຊິນ ຈື້ຈຽງ ອອກຈາກຄຸກກາງຄອງເປມ ໄປຍັງສະໜາມບິນສຸວັນນະພູມ, ອາຄານຜູ້ໂດຍສານ ອຳເພີບາງພີ ຈັງຫວັດສະໝຸດປາການ. ເຊິ່ງວ່າການປະຕິບັດງານທັງໝົດເປັນໄປຕາມຄຳສັ່ງສານຢ່າງເຂັ້ມງວດ. ເຊິ່ງວ່າກໍມີລາຍງານຂ່າວວ່າ ເຮືອບິນທີ່ຈະນຳຕົວຜູ້ຕ້ອງຫາກັບປະເທດຈີນ ມີກຳນົດອອກຈາກສະໜາມບິນສຸວັນນະພູມເວລາ 16 ໂມງ 20 ນາທີ ຂອງວັນທີ 12 ພະຈິກ 2025 ນີ້. ເຊິ່ງວ່າການສົ່ງຕົວຜູ້ຮ້າຍຂ້າມຊາດຄົນສຳຄັນໃນຄັ້ງນີ້ ຖືວ່າເປັນການສົ່ງສັນຍານທີ່ຊັດເຈນຈາກລັດຖະບານໄທ ແລະ ກໍໜ່ວຍງານການບັງຄັບໃຊ້ກົດໝາຍທຸກພາກສ່ວນ ວ່າຈະບໍ່ຍອມໃຫ້ປະເທດໄທກາຍເປັນບ່ອນຫຼົບລີ້ຂອງອາຊະຍາກອນຂ້າມຊາດຢ່າງເດັດຂາດ. ເຊິ່ງວ່າການປະຕິບັດງານໃນຄັ້ງນີ້ ບໍ່ພຽງແຕ່ເປັນການເສີມສ້າງຄວາມໜ້າເຊື່ອຖືຂອງປະເທດໄທໃນເວທີສາກົນເທົ່ານັ້ນ, ແຕ່ຍັງຊ່ວຍປົກປ້ອງປະຊາຊົນໄທໃຫ້ຫ່າງໄກຈາກໄພຂອງເວັບພະນັນ ແລະ ກໍແກ້ງສະແກມເມີທີ່ສ້າງຄວາມເດືອດຮ້ອນ. ແຕ່ແນວໃດກໍຕາມເນາະ, ຂ້າພະເຈົ້າກໍຂໍຊົມເຊີຍເຈົ້າໜ້າທີ່ໄທທຸກພາກສ່ວນທີ່ປະຕິບັດໜ້າທີ່ຢ່າງເຂັ້ມແຂງ ແລະ ປອດໄພ. ແລະ ຖ້າວ່າມີຂ່າວຫຍັງອອກມາເພີ່ມເຕີມ, ຂ້າພະເຈົ້າກໍຈະເກັບມາຝາກທ່ານຜູ້ຊົມຢ່າງເຊັ່ນເກົ່າເຊັ່ນເຄີຍ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.